ຖືວ່າໄດ້ເນາະ. ຕອນນີ້ມັນບໍ່ດັງ ບໍ່ສະຕາດເນາະ ມັນບໍ່ປ່ອຍນ້ຳ ມັນອາດຈະເປັນນຳໂຕນີ້ເນາະ ໄຟເສສະວິດເນາະ. ເຮົາຕ້ອງໄຂມັນອອກມາເບິ່ງ ນີ້ ໂຕນີ້ຄືວ່າດັດແປງແລ້ວເນາະ ອັນນີ້ນະ ມີໄຟເດີທຸກຄົນເນາະ ໃຫ້ລະມັດລະວັງ. ມັນອາດຈະເປັນນຳໜ້າສຳຜັດໂຕນີ້ມັນລົ້ມເນາະ. ເຮົາກົດໂຕນີ້ລົງ ດີດຂຶ້ນ ມັນກໍຈະດັງຕຶດໆ ສະແດງວ່າມັນເຮັດວຽກຂອງມັນແລ້ວເນາະ. ມັນລົ້ມປັບ ຫັນນັອດມັນນີ້ ຈາກນັ້ນກໍອັດຝາໄວ້ເໝືອນເດີມ. ປ້ອງກັນບໍ່ໃຫ້ຄົນມາຫຼິ້ນມາຈັບມາຊັອດເນາະ. ໂຕນີ້ກໍຄືກັອກມັນເນາະ.